ອັນນີ້ຢູ່ວຽງຈັນ. ພຸ້ນນີ້ ເພິ່ນຢູ່ວຽງຈັນ ພຸ້ນນີ້ ເພິ່ນຢູ່ບຶງການ. ເຫັນແລ້ວບໍ່ ຟູຈິງາມຫຼາຍເດີ ຟູຈິນະ. ໄປໄຫວ້ກັນເດີ ເບິດທຸກຄົນ ມື້ນີ້ອາກາດ. ດຽວບຸນນັກອີເຄຍໃຫ້ເບິ່ງເນາະ ເປັນຕາແຊບຢູ່ພີ່ນ້ອງ. ອັນນີ້ມັນໂຕອີ່ຫຍັງອັນນີ້? ປີ້ງທະເລ. ນີ້ເປັນຕາຢ້ານແທ້ຫວາ. ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ເນາະ ມື້ນີ້ບຸນນັກຊິພາມາທ່ຽວພູເຂົາໄຟຟູຈິນະພີ່ນ້ອງ. ຟູຈິເດີ ພູເຂົາໄຟຟູຈິ ກຽມມາທ່ຽວ ແລ້ວກະມາຫຼິ້ນທະເລແດ່. ໂອ້ ງາມແທ້. ບຸນນັກກະບໍ່ໄດ້ມາຈັກເທື່ອເນາະ ມື້ນີ້ກະມາເປັນຄັ້ງແລກເນາະ. ກະມານຳກັນຫຼາຍຄົນຢູ່ເນາະ. ມື້ນີ້ກະມີສາວໄທມານຳຜູ້ໜຶ່ງເນາະ ແຕ່ເພິ່ນຍ່າງໄປທາງໜ້າພຸ້ນກ່ອນແລ້ວ. ຕົ້ນໄມ້ແຖວນີ້ງາມພີ່ນ້ອງ. ດຽວບຸນນັກຊິໃຫ້ເບິ່ງຕົ້ນໄມ້ມໍ່ໆແຄມທະເລນີ້ເນາະ. ດຽວພີ່ນ້ອງ ອັນນີ້ເພິ່ນເອີ້ນກົກອີ່ຫຍັງເນາະ ກົກອີ່ຫຍັງ ບຸນນັກກະບໍ່ຮູ້ເນາະ ຄ້າຍໆຄືກົກສົນນີ້ແຫຼະ ຫຼືວ່າອາດຈະແມ່ນກົກສົນ. ທາງນີ້ເພິ່ນກຳລັງເຊລຟີກັນຢູ່ເນາະພີ່ນ້ອງ. ໂອ້ ທິວທັດງາມດີພີ່ນ້ອງ ທິວທັດດີ. ບັນຍາກາດແບບນີ້ບຸນນັກມັກຫຼາຍ. ບຸນນັກຈະມັກບັນຍາກາດແບບນີ້ແຫຼະພີ່ນ້ອງ. ນີ້ ແບບວ່າມີທາງຍ່າງຢູ່ກອງຕົ້ນໄມ້ແບບນີ້ນະ ມີກົກໄມ້ໃຫຍ່ໆແບບນີ້ຍ່າງ ຖືວ່າໄດ້ຟີລດີນະ ເຕັມຄາລາເບວ. ຖ້າເປັນຢູ່ບ້ານເຮົານີ້ ສຸດຍອດເລີຍນະພີ່ນ້ອງນີ້ນະ ແຖວນີ້ນະ. ຍາມສົງການມານີ້ເນາະ ໂອ້ ມາເປີດເຮັດແຫຼ່ງທ່ອງທ່ຽວ ຫຼິ້ນຢູ່ແຖວນີ້ເນາະ ສຸດຍອດເລີຍ. ນີ້ຊິຍ່າງລົງໄປແຄມທະເລນະພີ່ນ້ອງ. ຕົ້ນນີ້ກໍໃຫຍ່ພີ່ນ້ອງ ນີ້ ມັນຄືເນີງລົງແບບນີ້ ມັນເນີງລົງແລ້ວພີ່ນ້ອງ. ນີ້ກໍເອື້ອຍໃຫຍ່ເຮົາເນາະ. ສະບາຍດີ ມາເດີ ມາທ່ຽວຟູຈິນຳກັນເດີ. ມື້ນີ້ພານ້ອງໆມາທ່ຽວຟູຈິ ອາກາດດີ ຮັບຮອງວ່າເຫັນຟູຈິງາມໆ ຕາມມາເບິ່ງນຳກັນເດີ. ເພິ່ນກໍພາມາເລາະມາທ່ຽວເນາະມື້ນີ້ເນາະ. ຈັ່ງໃດກໍ ໂຊກດີເດີ ພັກວຽກໂດຍສະເພາະ. ຂອບອົກຂອບໃຈເອື້ອຍຫຼາຍໆເນາະ ທີ່ພານ້ອງໆມາທ່ຽວມື້ນີ້ນະ. ຍິນດີ ຍິນດີ ຍິນດີເດີ ພາທ່ຽວມ່ວນໆ. ເອົາ ຄືບໍ່ລົງທາງນີ້ ພວກໂຕໄປລົງທາງນັ້ນ ຫຍັງນຳເຂົາ ເຂົາໄປຖ່າຍຮູບ. ດ້ານນີ້ກໍງາມຫຼາຍພີ່ນ້ອງ. ອັນນີ້ເພິ່ນຈະຂຽນອີ່ຫຍັງນີ້ ເພິ່ນຂຽນອີ່ຫຍັງກໍ ບຸນນັກກໍອ່ານບໍ່ໄດ້ເນາະ ເພາະວ່າມັນເປັນໂຕຄັນຈິໝົດເນາະ. ໝູ່ເພິ່ນກໍລົງໄປແຄມທະເລໝົດແລ້ວເນາະພີ່ນ້ອງເນາະ. ດຽວບຸນນັກຊິພາໄປແຄມທະເລພຸ້ນເນາະ. ທີ່ໃດ ພູເຂົາໄຟຟູຈິຢູ່ທາງໃດ? ບັນຍາກາດມື້ນີ້ກໍອົບອຸ່ນທຳມະດາເນາະພີ່ນ້ອງເນາະ ກໍບໍ່ຮ້ອນບໍ່ໜາວ ແລ້ວກໍຖືວ່າປົກກະຕິ. ມື້ນີ້ນະ. ອັນນີ້ກໍເປັນນ້ອງໆມາເນາະ ນີ້ເນາະ. ເອົານ້ອງລົງແຊນແນວນຳເດີ. ນີ້ກໍເປັນນ້ອງໆ ເພິ່ນຢູ່ບຶງການເນາະ ນີ້ເນາະ. ອັນນີ້ຢູ່ວຽງຈັນ. ພຸ້ນນີ້ເພິ່ນຢູ່ວຽງຈັນ ພຸ້ນນີ້ຢູ່ບຶງການ ພຸ້ນເນາະພີ່ນ້ອງເນາະ. ພູເຂົາໄຟຟູຈິນະ ພຸ້ນຢູ່ໃກ້ໆນະ ສຸດລູກຫູລູກຕາພຸ້ນພີ່ນ້ອງ ໄກໂພດ. ດຽວກໍໄປຫາອ້າຍໃຫຍ່ເຮົາກ່ອນເນາະ ຫາອ້າຍກົກອ້າຍເຂົາກ່ອນ. ເຫັນແລ້ວຟູຈິພຸ້ນນະ ງາມຫຼາຍ. ມາເດີ ມາເບິ່ງນຳກັນພຸ້ນນະ ໜ່ວຍບັກໃຫຍ່ເບີເລີ່ມ ໃຫຍ່ກວ່າພູບ້ານເຮົາ. ໃຫຍ່ອີ່ຫຼີໂຕພີ່ນ້ອງນະ ໃຫຍ່ກວ່າພູບ້ານເຮົາອີ່ຫຼີໂຕນະ. ມັນຢາກມົວໆໜ້ອຍໜຶ່ງມື້ນີ້ ມັນຢູ່ແຄມທະເລເດ້. ນັ້ນນະ ມັນຈະມີອ້າຍໝອກ ເຂົາຈູດປ່າບໍ່ ມັນກໍວ່າຄວັນກຸມ ອ້າຍນ້ຳຈາກທະເລເດ້. ເອີ ເດ້ພີ່ນ້ອງ ຢູ່ຍີ່ປຸ່ນເພິ່ນບໍ່ໄດ້ຈູດປ່າດອກພີ່ນ້ອງເອີຍ ອ້າຍນ້ຳທະເລໄດ້ຂຶ້ນມານະ ອ້າຍນ້ຳໝອກເນາະ. ຊ່ວງນີ້ມັນກໍຈະເປັນຊ່ວງໜ້າໜາວເນາະ ມັນກໍຈະຊິເປັນມືດໆ. ນີ້ພີ່ນ້ອງ ເດີ ໂອເຄ ໜຶ່ງ ສອງ ສາມ ເຢ້! ບໍ່ມີໃຜດອກ. ເອົາຂຶ້ນແລ້ວ ເຮົາຕ້ອງເປັນຈັ່ງຊີ້ນະ ຂຶ້ນໄປຂາ ຕໍ່ຂາທາງຫຼັງແມ່. ຟູຈິງາມຫຼາຍເດີ ຟູຈິນະ. ບາຍບາຍເດີ ເບິດທຸກຄົນ. ມື້ນີ້ອາກາດດີ ແລ້ວກະບໍ່ໜາວ ທະເລກະງາມ. ດຽວເຮົາມາເບິ່ງທະເລ ແລ້ວກະມາເບິ່ງຟູຈິແລ້ວ ດຽວເຮົາກໍຈະໄປກິນອາຫານທະເລນະ ແລ້ວກະຈະໄປກິນປາສົດໆຈາກທະເລ. ອາຫານຊ່ວຍເຮົາມື້ນີ້ຄືຊາຊິມິ. ມີຫອຍ ມີກຸ້ງ ມີປາສົດໆເລີຍນະ. ຈັກໜ່ອຍກະຈະພາໄປກິນ ມາເບິ່ງທະເລ ແລ້ວກະຟູຈິງາມໆກ່ອນ. ງາມຫຼາຍ ເບິ່ງ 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 ເບິ່ງລູກສາວຂ້ອຍກັບຜົວຂ້ອຍນະ ກະມ່ວນຫຼາຍ ກັບອາຈານເພິ່ນຂັບລົດພາມາທ່ຽວ. ມ່ວນຫຼາຍດຽວນີ້ນະ ຜົວນີ້ນະ ບໍ່ໂດດບໍ່ເຕັ້ນຫຍັງຫຍັງ. ແມ່ມາສາວພໍ່. ເອີ ລວມໆເນາະ ພໍ່ແມ່ພີ່ນ້ອງເດີ. ພີ່ນຸ່ນ ຢຽບມາທາງນີ້ ຢຽບມາ ລວມໆນີ້ນະ. ເອີ ເອົາໄປໄວ້ກ່ອນແປັບໜຶ່ງ ດຽວເຮົາ ກິນຕາມຫົວໃຈ. ຖອດແມສດິ ຖອດແມສ ຖອດແມສດິ. ພີ່ນຸ່ນ ຂະຫຍັບອອກໄປ ຂະຫຍັບອອກໄປ ຂະຫຍັບອອກໄປອີກ ຂ້າງໆ ເອີ ຂ້າງໆ ໃຫ້ ເຮົາຕ້ອງມາທາງຜູ້ນີ້ນະ ບໍ່ເຫັນພວກເຮົາແມ່ນບໍ່? ເອີ ໄປເລີຍເນາະ ກົດເລີຍ ກົດແລ້ວ. ຖ່າຍຫຍັງວະ? ຄືເຮັດຖ່າຍຫຍັງກັນກໍຍັງງົງຢູ່ເນຍ. ເຈົ້າຍັງ ເຮົາ ພວກເຮົາຊິເອົາລົງຕິກຕັອກ. ເອີ ແປ້ງແລ້ວເນາະພີ່ນ້ອງ ແປ້ງອັນຄາໜີບໃສ່ກ້ອງໂທລະສັບ. ເຮັດຈັ່ງໃດວະ ປິ່ນ ເອີ. ເອີ ໄປ ໄປກິນເຂົ້າເຖາະ ບໍ່ໄຫວແລ້ວ ເອົາເລີຍເດີ ເອົາເລີຍ ເອົາ ບັດນີ້ ໄປ. ສະບາຍດີ ສະບາຍດີ ໄດ້ແຕ່ສະບາຍດີ ເຂົ້າມາກະ ມາທ່ຽວເນາະ ມາທ່ຽວອັນຟູຈິ ແລ້ວກະທະເລເນາະ. ມາຍີ່ປຸ່ນ 6-7 ເດືອນ ຫາກະມາເບິ່ງເປັນມື້ທຳອິດລະ ຄັ້ງທຳອິດມາເຫັນຟູຈິ. ນີ້ທະເລ ໂອ້ ມັນກໍຄືວ່າບໍ່ໜາວປານໃດມື້ນີ້ນະ ມັນຮູ້ສຶກຮ້ອນໆໄດ໋ ມາພີ້ລະວ່າຮ້ອນຢູ່ ເອີ ເຢັນຄັກ. ຖ່າຍຮູບນຳກັນບຶດໜຶ່ງນະ ເຈຊີມາຊິນໄດ້ຮູບກັນບຶດໜຶ່ງແບບລາວເຄິ່ງໜຶ່ງ ພາສາຍີ່ປຸ່ນເຄິ່ງໜຶ່ງ. ໄປແມ່ ເຂົ້າໄປແມ່ໝໍນີ້ ໜຶ່ງ ນີ້ນະຜົວ ໃຫ້ ໜຶ່ງ ສອງ ສາມ ເບິ່ງນີ້ເນາະ. ເອີ ຟູຈິຕັ້ງງາມອີ່ຫຼີເດີ ຟູຈິແຈ້ງງາມ ເຫັນງາມອີ່ຫຼີ. ໜຶ່ງ ສອງ ສາມ ຕ້ອງເຫັນຟູຈິງາມໆ ວິວທະເລບໍ່? ມັນເຫຼືອມຕານະ. ເຮັດແທ້ເດ້ພີ່ນ້ອງເອີຍ ບ່າວໄທໃຕ້ນີ້ຖິ້ມເສື້ອຖິ້ມກະເປົາ ດຽວນີ້ນະ ໄດ້ຖ່າຍຮູບນຳສາວອັນບຶງການເນາະ. ແລ້ວໄປຫຼົບຫຼັງໜູດ້ວຍນະ ໜູຕົວໃຫຍ່ຢູ່ຄົນດຽວ ແທນທີ່ຈະຢູ່ຂ້າງໜ້າໜູ. ເອົາໃໝ່ ເອົາໃໝ່. ລົງນ້ຳ ເອົາອີກແລ້ວ ຊິໄປ ກອດຄໍຕາຍເລີຍ. ໄປ ໂອເຄ ໂອເຄ. ໂອ້ ໂອເຄ ໜຶ່ງ ສອງ ສາມ ໂອເຄ. ນອນຫຼັບຢູ່ບໍ່ມື້ນີ້ເນາະ? ນອນຫຼັບຢູ່ ນອນຫຼັບຝັນດີແລ້ວ. ເປັນຈັ່ງໃດເມື່ອກີ້ໄດ້ຖ່າຍຮູບນຳຜູ້ສາວນະ? ໂອ້ ດີໃຈ ດີໃຈ ຄັ້ງແລກໃນຊີວິດໄດ້ຖ່າຍຮູບກັບສາວໄທ ເພາະວ່າບໍ່ເຄີຍເຫັນສາວໄທ ສາວໄທກໍໄດ້ມີໂອກາດພັກຜ່ອນ ແລ້ວກໍມາທ່ຽວນຳກັນເນາະ ກະອ້າຍນ້ອງເຮົາກໍດີໃຈຫຼາຍ ມ່ວນຫຼາຍ. ເອື້ອຍເປ້ກັບເອື້ອຍເປ້ ຊິເວົ້າຫຼາຍຊື່ ເອື້ອຍນີ້ນະ ບົວ ຊື່ບົວສະຫວັນ. ຄົນມັນເອົາຈິງເອົາຈັງຊື່ໆດອກ ເວົ້າດີ. ຖ່າຍຮູບດີໆ ກໍເບິ່ງຊິບເບິ່ງຫຍັງແດ່ເດີ ຜູ້ຖ່າຍຮູບ ກໍດີບໍ່ນາວມື້ນີ້ ມ່ວນຫຼາຍ ບໍ່ແມ່ນມ່ວນຫຼາຍ. ເມຍບັດດຽວຊິເຕັມເລີຍເນາະ. ເພື່ອອະໄລ ເກັບເຄື່ອງແລ້ວນີ້. ນີ້ຖ່າຍຮູບແລ້ວນີ້ ຖ່າຍນອນມັນຈຶ່ງເຮັດກົກໄມ້ຫຼາຍ. ອັນນັ້ນ ບໍ່ທັນແລ້ວເທື່ອ ຖ່າຍຮູບ. ສອງຄົນນີ້ ຄັນບໍ່ແມ່ນຜູ້ສາວເພິ່ນກໍບໍ່ຊື້ເຄື່ອງຊ່ອຍກໍສອງຄົນນີ້ ຊື້ຊ່ອຍແຕ່ຜູ້ສາວ ສຳຄັນຜູ້ສາວຂາຍເຄື່ອງ ສຳຄັນຜູ້ສາວເນາະ. ແຕ່ວ່າເຈົ້າຂອງເນາະ ແຕ່ວ່າມາຍີ່ປຸ່ນນີ້ບໍ່ເນັ້ນເກັບເງິນ ເຂົາວ່າເນັ້ນໃຊ້ຢ່າງດຽວ. ຊື້ສົ້ມເນາະ. 300 ເຢນເນາະ ຕໍ່ຖົງ. 400 ເຢນເນາະ. 400 ເຢນ. ໂຕນີ້ 400 ໂຕນີ້ 300 ເນາະ. ນີ້ຖົງໜຶ່ງເນາະພີ່ນ້ອງເນາະ ຖົງໜຶ່ງ 400 ເຢນກັບ 300 ເຢນເນາະ. ພູເຂົາໄຟຟູຈິນະພີ່ນ້ອງເອີຍ. ວັນນີ້ບ່ອນຈອດຊົມວິວຊື່ໆເດ້ນີ້. ບ່ອນເພິ່ນຈອດລົດເນາະ ເພິ່ນຈອດລົດຊົມວິວນະ ອັນນີ້ນະ. ເອົາມາໄດ້ໄກສ່ຳນີ້ເນາະ. ຊ່ວງນີ້ມັນກໍຈະບໍ່ຄ່ອຍງາມປານໃດເນາະພີ່ນ້ອງເນາະ ເພາະວ່າມັນບໍ່ມີຫິມະຕົກນະເນາະ. ຄັນມີຫິມະຕົກ ມັນຈະເຕັມພູເຂົາໄຟນະ ມັນຈະຂາວ ຂາວໝົດເລີຍບໍລິເວນແຖວນັ້ນເນາະ ມັນອາດຈະງາມກວ່ານີ້ເດ້. ຊ່ວງນີ້ກະຫິມະກະບໍ່ຕົກເນາະ ແລ້ວກະທີ່ອັນມັນຕົກເກົ່າກະມັນກະເປື່ອຍໝົດແລ້ວເນາະ. ອັນນີ້ກະຈະເປັນບໍລິເວນເມືອງອ້ອມແອ້ມແຖວນີ້ນີ້ເນາະ. ນີ້ກໍຄືເມນູອາຫານເນາະ ເນາະ. ເມນູອາຫານ ລາຄາກໍ 1,080 ເຢນພີ່ນ້ອງ. ໂຕນີ້ຈະເປັນປາເປັນກຸ້ງເນາະ ດິບ ຊາຊິມິ 1,680 ເຢນ. ໝູ່ນັກກໍບໍ່ສ້າງໃຫ້ບັນຍາຍເນາະ. ແລ້ວກະມີອາຫານເມນູຕ່າງໆມາກມາຍເນາະ ແລ້ວກະບໍ່ຮູ້ວ່າໂຕໃດເປັນຊື່ອີ່ຫຍັງເລີຍເນາະ ຊື່ອາຫານເນາະ. ແມ່ນວ່າໂຕນີ້ຈະເປັນອັນອາຫານຈຳລອງເນາະ ບໍ່ແມ່ນເນື້ອອາຫານແທ້ເດ້ພີ່ນ້ອງ. ອັນນີ້ມັນຈະເປັນອັນອີ່ຫຍັງ ເປັນຍ່າງນະ ເປັນເນື້ອຍ່າງເນາະ ເພິ່ນເອົາຍ່າງມາເຮັດເປັນຮູບອາຫານ. ອັນນີ້ຈະເປັນປາແຊລມອນ ແຕ່ວ່າອາຫານແທ້ກໍຈະເຂົ້າໄປໃນຮ້ານເພິ່ນເນາະ ໄປສັ່ງເອົາຢູ່ໃນຮ້ານ. ແຕ່ວ່າອັນນີ້ເພິ່ນເຮັດເປັນຮູບໃຫ້ເບິ່ງ ເພິ່ນຈະເອົາຍ່າງເອົາຫຍັງມາເຮັດໃຫ້ເບິ່ງເນາະ ເປັນອັນຕົວຢ່າງນະ. ເພາະວ່າຄັນຊິເອົາອັນຂອງເນື້ອແທ້ແນວສົດມາເຮັດ ມັນກໍຊິບູດຊິເນົ່າເນາະ ເອົາໂຕນີ້ມາເຮັດມັນກໍຈະບໍ່ບູດບໍ່ເນົ່າປານນັ້ນ. ໂອ້ ຫອມເລີຍວ່າມາແຖວນີ້ພີ່ນ້ອງເອີຍ ເຕັມແຕ່ເມນູອາຫານໝົດແຫຼະພີ່ນ້ອງນີ້ນະ. ເພິ່ນຕິດຢູ່ນີ້ ແຕ່ລະຮ້ານເພິ່ນກໍຕິດຢູ່ໜ້າຮ້ານໃຜຮ້ານມັນເນາະ ນີ້ເນາະ. ນີ້ ມີແຕ່ເມນູອາຫານນະ. ເພິ່ນຢາກກິນໂຕໃດເນາະ ແຕ່ລະຢ່າງ ແຕ່ລະຢ່າງເພິ່ນກໍຈະເຮັດຮູບໃຫ້ເບິ່ງ ແລ້ວກໍຕິດລາຄາໃຫ້ພ້ອມເນາະ. ຄືໂຕນີ້ເນາະ ນີ້ ຄືຊຸດນີ້ນີ້ກໍເພິ່ນກໍຕິດລາຄາໃຫ້ພ້ອມເນາະ 2,890 ເຢນ. ແລ້ວກໍອີກມາໂຕນີ້ກໍ ລາຄາມັນກໍຈະຕິດຢູ່ນີ້ເນາະ 1,980 ເຢນ. ອັນນີ້ກໍຈະເປັນປ່ານະພີ່ນ້ອງເນາະ. ປ່າກໍເປັນປ່າຢາງນະພີ່ນ້ອງ ບໍ່ແມ່ນປ່າແທ້ເນາະ. ລາຄາມັນຢູ່ 2180. ຮ້ານນີ້ໜ້າຈະແພງເລີຍເນາະພີ່ນ້ອງເນາະ. ນີ້ ອັນນີ້ກໍໝົດຊຸດ ໝົດຊຸດທີ່ຢູ່ຖ້ວຍດຳນີ້ກໍ 3150 ເຢນເນາະ. ບຸນນາກະໄດ້ສັ່ງອາຫານມາກິນແລ້ວເນາະພີ່ນ້ອງເນາະ. ນີ້ເນາະ ຈະເປັນຢູ່ປາໄຫຼເນາະ ປາໄຫຼທະເລ ປາໄຫຼຍີ່ປຸ່ນ ເອີ້ນພາສາຍີ່ປຸ່ນວ່າ ອືນາກິ. ອັນນີ້ຈະເປັນອືນາກິເນາະ. ດຽວບຸນນາກຊິເຄ່ຍໃຫ້ເບິ່ງເນາະ ເປັນຕາແຊບຢູ່ພີ່ນ້ອງ. ແລ້ວກໍມີນ້ຳຊຸບ ແຕ່ວ່າຂອງອາຈານເພິ່ນຈະເປັນໂຕສະເຕັກເນາະ. ブリの漬け丼。 ブリの漬け丼 ເປັນຊີ້ນສະເຕັກເນາະ. ນີ້ເນາະພີ່ນ້ອງເນາະ ອັນນີ້ກໍຈະເປັນເນື້ອສະເຕັກ. ບາງຄົນນີ້ກິນໝົດບໍ່ເນາະພີ່ນ້ອງ ບາງຄົນນີ້ກິນໝົດຢູ່ບໍ່? ໝົດ ກິນໝົດເດ້. ຕອນນີ້ຫິວໝົດ. ບຸນນັກມາທ່າເຮືອເນາະ ມາຫຼິ້ນແຄມທະເລ ແລ້ວກໍເພິ່ນພາມາທ່ຽວພູເຂົາໄຟຟູຈິເນາະ ແລ້ວກໍເລີຍອອກມາກິນເຂົ້າຢູ່ຮ້ານອາຫານ ແລ້ວກໍອອກມາຢືນແຄມທະເລແຫຼະ. ຮ້ານອາຫານກິນເມື່ອກີ້ກໍຢູ່ທາງຂ້າງໆບຸນນັກນີ້ແຫຼະເນາະ. ນີ້ເນາະ ຮ້ານອາຫານເຮົາກິນເມື່ອກີ້ ເຮົາກິນຢູ່ຊັ້ນເທິງເນາະ ນີ້ເນາະ. ໂອ້ ນີ້ມັນຫອຍຫຍັງວ່າໃຫຍ່ແທ້ວະ. ຫອຍໃຫຍ່ຄັກນະພີ່ນ້ອງ. ອັນນີ້ເປັນຫອຍກາປີເນາະ. ຫອຍຫວາ? ຫອຍໃຫຍ່ ເພິ່ນຂາຍຫອຍ. ອັນນີ້ຈະເປັນຫອຍເດື່ອ ຫອຍຖາກມັ້ງ. ນີ້ ໂຕນີ້ນະ ຫອຍເດື່ອນີ້ແມ່ນບໍ່? ແມ່ນບໍ່ພີ່ນ້ອງ FC ທຸກຄົນເນາະ? ພໍໄດ້ຮູ້ກໍບອກເນາະ. ບຸນນັກກໍບໍ່ຮູ້ດອກວ່າຫອຍຫຍັງເປັນຫອຍຫຍັງ ມັນຫຼາຍຫອຍໂພດນີ້ນະ. ຮູ້ແຕ່ຫອຍຢູ່ນຳເມຍຢ່າງດຽວ ສະໄດບຸນນັກກໍໄດ້ພີ່ນ້ອງເອີຍ. ນີ້ຫອຍໂຕນີ້ເນາະ. ນີ້ກໍເປັນຫອຍ ລາຄາ 800 ເອງວະນີ້. ໝົດນີ້ນະ 800 ນະ. ເອົາ ຖືກເດ້ເນາະ. ສາມໂຕແພັກ. ຢູ່ພຸ້ນແຖວບຸນນັກເຮັດວຽກນີ້ ສາມໂຕນີ້ບໍ່ຕ່ຳກວ່າພັນ ສອງພັນແລ້ວນີ້ພີ່ນ້ອງ. ນີ້ 800 ໜຶ່ງເນາະ. ເສຍດາຍບຸນນັກບໍ່ກິນຂອງດິບເນາະ. ໂອ້ ປາໂຕນີ້ຖືກຢູ່ 3550 ເຢນນະພີ່ນ້ອງ ໂຕນີ້ນະ. ໂອ້ ນີ້ມັນປາແມ່ນຫຍັງອັນນີ້ ຄືວ່າໂຕຍາວແທ້ນີ້. ປາໄນຄຳ. ໂອ້ ປາໄນຄຳມັນຍັງມາເປັນແບບນີ້. ໂອ້ ຄວາມບໍ່ມີ. ມີປາໂລດ. ໂຕ 1700 ເຢນພີ່ນ້ອງ. ເປັນເງິນກີບກໍປະມານ 1700 1800 1600. ໂຕນີ້ 1900 ຕາມໄຊເນາະພີ່ນ້ອງເນາະ. ໄຊໃຫຍ່ກໍເອົາແພງແດ່ ໄຊນ້ອຍກໍຈະຖືກ. ອັນນີ້ມັນໂຕອີ່ຫຍັງອັນນີ້? ປີ້ງທະເລ. ອຸ້ຍ ຕາຢ້ານແທ້ວະ. ປີ້ງທະເລ ປີ້ງທະເລ. ປີ້ງທະເລຫັ້ນ. ປີ້ງ. ກິນຈັ່ງໃດປີ້ງ? ລາຄາມັນຢູ່ 250 ເຢນພີ່ນ້ອງ 100 ກຣາມເນາະ. ເພິ່ນຂາຍເປັນກະລາມເນາະ ສັ່ງເປັນນ້ຳໜັກເນາະ. ຄັນ 100 ກະລາມຖືກຢູ່ 250 ເຢນ ແຕ່ວ່າໂຕໜຶ່ງໜ້າຈະໄດ້ໂລມັ້ງ ໂຕໃຫຍ່ປານນີ້. ອັນນີ້ຈະເປັນອາຫານແຊ່ແຂງເນາະ. ບາດ ຕະປູບ້ານປູເມືອງ ມີຫຍັງກະດໍນີ້ພີ່ນ້ອງ. ສ່ຳໂຕໄກ່ພຸ້ນເດ້ນີ້ນະ ໃຫຍ່ອີ່ຫຼີໂຕນີ້ນະ. ນີ້ ອັນນີ້ມັນຂາມັນ ອັນນີ້ນະ. ອັນນີ້ກໍຈະເປັນປາແຫ້ງເນາະພີ່ນ້ອງເອີຍເນາະ. ປາແປວ່າປາເພິ່ນແລ່ໄປແລ້ວເນາະ. ກໍຖືກຢູ່ຕົວໜຶ່ງ 250 ພີ່ນ້ອງ. ໂຕນີ້ 500 ໂຕນີ້ນະ ໂຕອ່ອນໃຫຍ່ເດ້ 500 ເຢນ. ປາໂຕນີ້ຍັງບໍ່ຕາຍເລີຍພີ່ນ້ອງນີ້ ແຕ່ວ່າມັນເປະໆແບບນີ້ນະ. ນີ້ ອັນນີ້ແມ່ນທາງຫຼັງມັນຈະເປັນສີດຳແບບນີ້ເນາະ. ໂຕນັ້ນມັນຕາຍແລ້ວ ເປັນພື້ນທ້ອງມັນຈະເປັນສີຂາວແບບນັ້ນ. ກໍບໍ່ແພງເດ້ພີ່ນ້ອງນີ້ ມັນຕັກເປັນໂຕ 3500 ພີ່ນ້ອງ. ອັນນັ້ນບໍ່ແມ່ນປານິນ ອັນນັ້ນນະ ໂຕດຳໆ 1900. ແມ່ນແຫຼະ ປານິນ. ບໍ່ແມ່ນປານິນ ໂຕໃຫຍ່ແທ້ຫວາ 2950. ຊື້ຈັ່ງໃດ ມັນບໍ່ມີເຮືອນຄົວເຮັດແມ. ພີ່ນ້ອງ ອາຈານໄປໃສລະ? ຊື້ປາຫຍັງ? ດຽວວັນໜ້າຊິຊື້ປາໂຕໜຶ່ງເນາະ ຊື້ປານິນ ຊື້ມາເຊັ່ນ ກໍເລີຍເອົາຫົວສີ. ອໍ 大丈夫 大丈夫. これ いらない いらない. ບໍ່ ບໍ່ ມັນອີເມັນ. これありますか? はい 私がちょっと遠い. はい ເຂົາບອກລາວສັດນ້ຳແຂງເຂົາເນາະ ວ່າເຮືອນຢູ່ໄກ. ຈ່າຍໃຫ້ເດີ ຄັນຕຸກຄັນຖົງນີ້ ເຈົ້າຂອງນີ້ ບອກເມຍຈ່າຍໃຫ້. ຈ່າຍແລ້ວມັນຍ່ອຍ ເອົາໃບຍ່ອຍອອກ. 1900. はい はい. もう一枚いいよ。 はい. ນີ້ເປັນຫອຍນະພີ່ນ້ອງ ອັນນີ້ກໍຫອຍ. ອັນນີ້ມັນໂຕຫຍັງອັນນີ້? これは何ນີ້? これ煮る貝、お刺身で食べる貝。 見たことがない。初めて。 ちょっとね、お湯かけて皮を剥いたりしなきゃいけない。 ແຕ່ວ່າບໍ່ເຄີຍເຫັນ ແມ່ນໂຕຫຍັງພີ່ນ້ອງ ອັນນີ້ບໍ່ຮູ້ລະ. ດຽວມານັກຊື້ປານຳເພິ່ນ ແລ້ວຊິເອົາໄປປີ້ງກິນເນາະ. はい ありがとうございます. ຊື້ແລ້ວເຫລອ? ຄັບ ຊື້ປານີ້ມັນຖືກ ກໍເລີຍຊື້. ເອົາໄປທຳອະໄລກິນອະ? ເອົາໄປໃຫ້ອາຈານຕອງປີ້ງກິນ. ໂອ້ ຍ່າງໄປ. ດຽວຊິອອກໄປລົດເນາະພີ່ນ້ອງເນາະ ປິດກ້ອງກ່ອນ.